ມືອງນອງນີ້ນະ. ເຈົ້າ. ຄັນບໍ່ໄດ້ດົມແກ້ມບັດຜິດອີກ ຜິດເຂົານະ. ໂອ້. ຄັນໄດ້ດົມແກ້ມແລ້ວ ໂອ້ຍ ຊາດແມ່ເພິ່ນກໍດີໃຈ. ຂຶ້ນໄປລົມເພິ່ນນີ້ ຄືຂຶ້ນໄປລົມສາວນີ້ຕ້ອງໄດ້ຫອມແກ້ມເພິ່ນ. ຫອມແກ້ມ. ຖ້າບໍ່ຫອມນີ້ຜິດຮີດ. ຜິດຮີດແລ້ວ. ເອົາແລ້ວ. ລູກເພິ່ນບໍ່ໝານ. ໂອ້ໂຫ ແມ່ເຖົ້າບໍ່ໃຫ້ຫອມນີ້? ເອົ້າ ມັນປະເພນີເຂົາເດ້. ໂອ້. ເບົາແຫຼ້ເພິ່ນບໍ່ກ້າຫອມເດ້ ຄົນຫຼາຍເດ້ ຈະເລີຍອຸ້ມເຂົ້າປາກ. ເບົາແຫຼ້ຈະມາລັກອາຍ ອາຍເຂົານັ້ນ. ລູກຂ້ອຍນີ້ດົມແລ້ວ ຂ້ອຍນີ້ນ້ຳລາຍພຽງ ຢ່າງຕ່ຳກໍລ້ານປາຍ. ໂອ້. ແຕ່ລະເຮືອນນະນະ. ຂຶ້ນຫາລົມສາວນີ້ເນາະ. ຂ້ອຍໄປສີ່ຄືນ ຖ້າເບົາແຫຼ້ນີ້ເບິດ 6 ລ້ານ. 6 ລ້ານປາຍ 7 ລ້ານພຸ້ນແລ້ວ. 6-7 ລ້ານ ບໍ່ແມ່ນນ້ອຍໃດ. ຖາມໂລດແຫຼະ ບໍ່ແມ່ນວ່າຂ້ອຍຊິເວົ້າເອົາ ຖາມຜູ້ໄປນຳ. ໂດຍ ໂດຍ. ອຳໄປຫຍັງຂ້ອຍນະ. ແຕ່ວ່າໝູ່ວ່າ ອ່ະ ໄດ້ແລ້ວ ຄຸ້ມຄ່າແລ້ວວ່າຊັ້ນ. ນ້ຳງຸ່ນຫີນຊ່ຳນີ້ແມ່ນບໍ່? ໂອ້. ເຂົາໄປກໍແກ້ເສື້ອແກ້ແພອອກ ແລ້ວກໍເອົາແພຕະໂລນັ້ນ ແພນັ້ນມາ ແລ້ວກໍມັດແຕ່ເອິກ. ໂດຍ. ທາງເທິງນີ້ ທາງລຸ່ມນະກໍເຫັນແລ້ວ. ບ່ອນຊົນເຜົ່າພຸ້ນບໍ່ເຈົ້າວ່າ? ເອີ. ໂອ້. ບັດລົງນ້ຳ ບັດນ້ຳໃສແມ່ນມັນ ອັນນ້ຳພຽງຄໍນີ້ກໍຫຼຽວເຫັນຮອດຕີນ. ນ້ຳໃສ. ຂອງມັນກໍຕະມຸຕະມຸຢູ່ແລ້ວເນາະ. ເຈົ້າໄດ້ຊັ້ນ. ມີຫຍັງພໍ່ໃຫຍ່ ຕະມຸຕະມຸນະພໍ່ໃຫຍ່? ອັນນັ້ນແລ້ວ ອັນຂອງມັນນັ້ນແລ້ວເນາະ. ຖ້າຜູ້ລາງຄົນຂີ້ດື້ແມ່ນບໍ່ຖ່າຍເອົານັ້ນ ຖ່າຍໃນນ້ຳນັ້ນ ມັນເຫັນເດ້ ມັນໃຈນະນ້ຳ. ນ້ຳໃສ. ນ້ຳໂຕນຢູ່ຕາມ ນ້ຳເຊໂຕນຢູ່ຕາມ ນ້ຳໝາກຫີນນະ. ຂຶ້ນໄປແລ້ວກໍຢູ່ໃນໝາກຫີນແລ້ວກໍຮຸກຄັກແນ່ແລ້ວເນາະ. ເອີ. ມັນຂະໜົມບໍ່ໄດ້ແກ້ອອກໄດ໋ ອັນຜ້າໃນນົມນະ. ເອີ. ເບິດແລ້ວນ້ຳກະຕຸກກະຕຸກ. ບາດນີ້ກໍເວົ້າຄົນນັ້ນກໍຢຽດແຂ້ງແລ້ວກໍຕະຫຼາດຕາມລົງນ້ຳແລ້ວ. ເຮົາຢູ່ທາງໜ້າມັນກໍເຫັນແລ້ວເນາະ ເຂົາຢຽດແຂ້ງອອກແລ້ວ. ອັນນີ້ຍັງ ມັນບໍ່ໄດ້ນັ້ນເນາະ ບໍ່ແດ່. ແມ່ນ. ທາງນີ້ນະ ຄັນໄປທາງນີ້ ທາງເມືອງນອງນີ້ນະ. ເຈົ້າ. ຄັນບໍ່ໄດ້ດົມແກ້ມບັດຜິດອີກ ຜິດເຂົານະ. ໂອ້. ຄັນໄດ້ດົມແກ້ມແລ້ວ ໂອ້ຍ ຊາດແມ່ເພິ່ນກໍດີໃຈ. ຂຶ້ນໄປລົມເພິ່ນນີ້ ຄືຂຶ້ນໄປລົມສາວນີ້ຕ້ອງໄດ້ຫອມແກ້ມເພິ່ນ. ຫອມແກ້ມ. ຖ້າບໍ່ຫອມນີ້ຜິດຮີດ. ຜິດຮີດແລ້ວ. ເອົາແລ້ວ. ລູກເພິ່ນບໍ່ໝານ. ໂອ້ໂຫ ແມ່ເຖົ້າບໍ່ໃຫ້ຫອມນີ້? ເອົ້າ ມັນປະເພນີເຂົາເດ້. ໂອ້. ເບົາແຫຼ້ເພິ່ນບໍ່ກ້າຫອມເດ້ ຄົນຫຼາຍເດ້ ຈະເລີຍອຸ້ມເຂົ້າປາກ. ເບົາແຫຼ້ຈະມາລັກອາຍ ອາຍເຂົານັ້ນ. ລູກຂ້ອຍນີ້ດົມແລ້ວ ຂ້ອຍນີ້ນ້ຳລາຍພຽງ. ຄົນຫຼາຍເນາະພໍ່ໃຫຍ່ເນາະ. ຄົນຫຼາຍເນາະ. ຄົນເຕັມເຮືອນ. ຂ້ອຍຊື້ເປັດເດ້. ເອີ. ຈັກແລ້ວ ບ່າວສີລັດ ເປັດໂຕໜຶ່ງ 400,000. ຂ້ອຍບໍ່ໄດ້ຫອມ. ເປັດໂຕໜຶ່ງ 400,000. ເອີ 400,000 ຖາມເບົາແຫຼ້ນີ້ບໍ່ແມ່ນ. ເບຍນັ້ນ ຄຸ້ມຄ່າຢູ່ ໄດ້ຫອມແກ້ມຜູ້ສາວພ້ອມຊື້. ເບຍນັ້ນຈັກລາງໜຶ່ງເທົ່າໃດບໍ່ ເບົາແຫຼ້? ລາງໜຶ່ງ ເບຍຫວຽດ 200,000 ປາຍ. 200,000 ປາຍ. ບັດນີ້ຂະໜົມອີກ ໃນໝາກອັນນັ້ນອີກ. ໝາກຕາເວັນ. ເອີ ໝາກຕາເວັນອີກ ຈົນເຂົາບໍ່ຢາກ. ຂຶ້ນເຮືອນໜຶ່ງແມ່ນບໍ່ ຂ້ອຍເສຍຢູ່ຢ່າງຕ່ຳກໍລ້ານປາຍ. ໂອ້. ແຕ່ລະເຮືອນນະນະ. ຂຶ້ນຫາລົມສາວນີ້ເນາະ. ຂ້ອຍໄປສີ່ຄືນ ຖ້າເບົາແຫຼ້ນີ້ເບິດ 6 ລ້ານ. 6 ລ້ານປາຍ 7 ລ້ານພຸ້ນແລ້ວ. ເອີ 6-7 ລ້ານ ບໍ່ແມ່ນນ້ອຍໃດ. ຖາມໂລດແຫຼະ ບໍ່ແມ່ນວ່າຂ້ອຍຊິເວົ້າເອົາ ຖາມຜູ້ໄປນຳ. ໂດຍ ໂດຍ. ອຳໄປຫຍັງຂ້ອຍນະ. ແຕ່ວ່າໝູ່ວ່າ ອ່ະ ໄດ້ແລ້ວ ຄຸ້ມຄ່າແລ້ວວ່າຊັ້ນ. ໄດ້ຫອມຜູ້ສາວເນາະ. ແມ່ນຢູ່. ສ່ຳກັນກັບເພິ່ນວ່າຈັບໄດ້ບາຍໄດ້ແຫຼະ ເຮັດບໍ່ໄດ້ເມຍເຮົາກໍແມ່ນ. ເອີ ເມືອດີແຮງ. ເພິ່ນຈະວ່າເຮັດຈັ່ງໃດມັນກໍແພ້ຄວາມອັນເຮົາໃຈດີ. ຄັນວ່າພື້ນເນາະ ຄັນຢາກຖ່າຍອັນເອົາເຂົານັ້ນ ໄປອາບນ້ຳງຸ່ນຫີນຊ່ຳນີ້ແມ່ນບໍ່? ໂອ້. ເຂົາໄປກໍແກ້ເສື້ອແກ້ແພອອກ ແລ້ວກໍເອົາແພຕະໂລນັ້ນ ແພນັ້ນມາ ແລ້ວກໍມັດແຕ່ເອິກ. ໂດຍ. ທາງເທິງນີ້ ທາງລຸ່ມນະກໍເຫັນແລ້ວ. ບ່ອນຊົນເຜົ່າພຸ້ນບໍ່ເຈົ້າວ່າ? ເອີ. ບັດລົງນ້ຳ ບັດນ້ຳໃສແມ່ນມັນ ອັນນ້ຳພຽງຄໍນີ້ກໍຫຼຽວເຫັນຮອດຕີນ. ນ້ຳໃສ. ຂອງມັນກໍຕະມຸຕະມຸຢູ່ແລ້ວເນາະ. ເຈົ້າໄດ້ຊັ້ນ. ມີຫຍັງພໍ່ໃຫຍ່ ຕະມຸຕະມຸນະພໍ່ໃຫຍ່? ອັນນັ້ນແລ້ວ ອັນຂອງມັນນັ້ນແລ້ວເນາະ. ເອີ ຖ້າຜູ້ລາງຄົນຂີ້ດື້ແມ່ນບໍ່ຖ່າຍເອົານັ້ນ ຖ່າຍໃນນ້ຳນັ້ນ ມັນເຫັນເດ້ ມັນໃຈນະນ້ຳ. ນ້ຳໃສ. ນ້ຳໂຕນຢູ່ຕາມ ນ້ຳເຊໂຕນຢູ່ຕາມ ນ້ຳໝາກຫີນນະ. ຂຶ້ນໄປແລ້ວກໍຢູ່ໃນໝາກຫີນແລ້ວກໍຮຸກຄັກແນ່ແລ້ວເນາະ. ເອີ. ຂະໜົມບໍ່ໄດ້ແກ້ອອກໄດ໋ ອັນຜ້າໃນນົມນະ. ເອີ. ເບິດແລ້ວນ້ຳກະຕຸກກະຕຸກ. ບາດນີ້ກໍເວົ້າຄົນນັ້ນກໍຢຽດແຂ້ງແລ້ວກໍຕະຫຼາດຕາມລົງນ້ຳແລ້ວ. ເຮົາຢູ່ທາງໜ້າມັນກໍເຫັນແລ້ວເນາະ ເຂົາຢຽດແຂ້ງອອກແລ້ວ ຕະມຸຢູ່ແລ້ວຂອງເພິ່ນນະ. ເອົາກູ ຕ່ມັນສະບາຍວ່ານີ້ ນ້ຳຕົນເທິງເທິງ. ພໍ່ໃຫຍ່ຊິບໍ່ນ້ຳລາຍເຫີຍຈາກ ໂຍ ບໍ່ໄດ້ເວົ້າເດ້ເນາະ. ແນວນັ້ນເນາະ ພໍ່ໃຫຍ່ເນາະ. ຕົວເອງຈົນບໍ່ໄປ ໂອ້ ບໍ່ໄດ້ເດ້ ຕົວເອງໄປ ມັນຊິເປັນໂທດໄດ້ວ່ານີ້. ຈະໄປຫ້າມໃຈບໍ່ໄດ້. ມັນຫ້າມໃຈບໍ່ໄດ້. ຖ້າວ່າບໍ່ແລເຫັນນີ້ຍ່າງບໍ່ໄດ້ເລີຍພໍ່ໃຫຍ່. ບໍ່ແລ້ວ ຍ່າງບໍ່ເປັນເລີຍພໍ່ໃຫຍ່. ບັດໄປອັນນັ້ນອີກ ໄປອັນເບິ່ງອັນນັ້ນ ໂທລະສັບນີ້ນະ ບັດເປັນຫຼັກພຸ້ນ ບ່ອນເຂົ້າໄປນະ ໃນຫັ້ນມັນບໍ່ມີສັນຍານ ໄປບໍ່ໄດ້. ໂອ້ ເພິ່ນເບິ່ງໂທລະສັບນີ້ເນາະ. ແລະໝໍອັນຜູ້ອັນເວົ້າບ້ານເຂົາເອງເນາະ ອ້າວ ປີໜຶ່ງ ຫຼັງປີກະມານສອງ ກະມີສາມຄົນ. ອັນນີ້ໂກນເລີຍພໍ່ໃຫຍ່. ໃຜວ່າເຮັດບໍ່ໄດ້ ເອົ້າ ມັນບັດຄາໄປຍັງໃຫ້ເງິນມັນແລ້ວກະ ມັນກະໃຫ້ເຮັດແລ້ວ. ໂອ້ໂຫ ຢ່າມາຊາດ ບໍ່ແມ່ນວ່າໄປເບິ່ງໂທລະສັບ ໄປເຮັດກັນຕົວເອງ. ໂອ້ໂຫ ຊິເວົ້າແນວນັ້ນກະເວົ້າຖືກຕ້ອງກັນແລ້ວ ໄປແລ້ວກະ ລາງເທື່ອກະບໍ່ໄດ້ເຮັດຫຍັງ ກະໂຮງຮຽນເດ້ ໄປເຮັດໂຮງຮຽນ ມັນວ່າ ໝໍບ້ານເຂົາເອງແຫຼະ. ໂອ້ ຄັກ ຢ້ານ ສະບາຍ. ແບບໄປລັກລີ້ເບິ່ງພວກເຂົາປະຕູ ຫຼືແບບໃດ ໄປທຳມະດາ. ເຂົາບໍ່ຊິລີ້ໄປຫຍັງ ເຈົ້ານັ່ງຢູ່ງູນນັ້ນໝາກຫີນ ຂ້ອຍກໍນັ່ງຢູ່ງູນນີ້ນີ້. ໂອ້ ຈັ່ງວ່າເຫັນຜູ້ສາວລີ້ເບິ່ງ ບໍ່ແມ່ນ? ບໍ່ ບໍ່ໄດ້ລີ້. ໂອ້ ເຂົາກໍບໍ່ໄດ້ອາຍເນາະ. ນີ້ໂລດ ເຂົາ ປະເພນີເຂົາແນວນັ້ນ ຄືກັນກັບເຮົາຂຶ້ນໄປເນາະ ມັນນັ່ງຢູ່ນີ້ເນາະ ແລ້ວກໍນັ່ງຢູ່ຊື່ໆ ເວົ້າກັນທຳມະດາ ມັນບໍ່ຈັກຈັບຈັກບາຍ ມັນບໍ່ຫານເດ້ບັດນີ້ ມັນຮ້າຍໄດ໋ຫັ້ນໃດ໋. ໂອ້ ລົງເຮືອນໄປມັນຮ້າຍໄດ໋. ຕ້ອງໄດ້ຈົກແອວຈົກຊ່ວງເນາະພໍ່ໃຫຍ່. ແມ່ມັນຈົນວ່າຜູກແຂນໃຫ້ຜູ້ໃດບໍ່ຫວານເດ້ ລູກມັນບໍ່ຫວານ. ໂອ້ ຄັນວ່າຂຶ້ນໄປແລ້ວກໍດົມແກ້ມ ມັນບາຍນົມ ບໍ່ ຂໍອະນຸຍາດນະ ບາຍນົມດົມແກ້ມ ໂອ້ຍ ຫົວອີກໂລດ. ອັນເຮົາດົມແກ້ມລູກສາວລາວນີ້ ລາວນັ່ງຢູ່ຫັ້ນນີ້ ລາວບໍ່ເວົ້າ ລາວນະຫົວອີໆ ດີໃຈເດ້. ແມ່ນ. ອັນນີ້ມັນເປັນປະເພນີຂອງບ້ານເພິ່ນວ່ານີ້ເນາະ. ໂອ້ຍ ບ້ານເຮົາໄປບາຍກວ່າ ກໍບໍ່ເສຍກວ່າ ເສຍໂລດແຫຼະ. ເອົາ ກໍຄືກັນກັບເອົາເອື້ອຍເນາະ. ຄັນເອື້ອຍຕາຍແລ້ວກໍຊິເອົານ້ອງນີ້ ຄັນນ້ອງບໍ່ເອົາແລ້ວ ເສຍຄ່າດອງໃຫ້ໃດ໋. ບໍ່ ຄ່າດອງເຮົາແຕ່ງເອື້ອຍນະ. ໂອ້ ເຮົາຊິແຕ່ງ 10 ລ້ານ ກໍແມ່ນເສຍໃຫ້ເຮົາ 10 ລ້ານ ຄັນມັກຜູ້ໃໝ່ນະ. ຄັນມັນບໍ່ເສຍກັບຜູ້ນັ້ນແລ້ວ ຊິມາເສຍໃຫ້ ໝໍຜູ້ອັນມັກກັນກັບມັນນະ ທີ່ໃດ. ໂອ້ ແປກເນາະ ຮີດ ຄັນວ່າເອົາເອື້ອຍແລ້ວຢາກໄດ້ນ້ອງກໍໄດ້ ຄັນເຮົາກຸ້ມຫັ້ນນະ. ຄືກັນກັບຂ້ອຍເອົາອັນອີດິນນີ້ຢູ່ອັນ ໂອ້ ໄກ່ຈະຕາຍ ໄກ່ ສຽງໃຜບາດ ໃຫຍ່ບໍ່? ເຮັດ ເອົາແລ້ວໄກ່ຕາຍຊະບໍ່? ໂອ້ຍ ຊິໄປເບິ່ງໄກ່ຕາຍກ່ອນ. ເອົາແລ້ວ ໂອ້ຍ ຕາຍອີ່ຫຼີບໍ່ ເນົ່າບໍ່ ໄກ່ເນາະ? ເນົ່າບໍ່ ຫຼືຍັງບໍ່ທັນກະຕາຍ? ໄດ້ມາຟັງມາລົມກັບພໍ່ຕູ້ກ່ອນ ເພິ່ນໄດ້ເລົ່າ ມັນເປັນຫຍັງ ວ່າໄດ້ບັດນີ້ ທີ່ວ່າໄດ້ໄປໂອ້ໄປລົມກັບສາວຫຼາຍໆທ້ອງຖິ່ນ ຫຼາຍໆບ້ານ ກະປະເພນີ ໃຫຍ່ປານໃດໄກ່ນັ້ນ ແຕກຕ່າງກັນເພິ່ນວ່າເນາະ. ຈັບມາໃຫ້ເພິ່ນເບິ່ງແດ່ຊະເນາະ. ເບິ່ງດູຫັ້ນ ບໍ່ແລ ເຄ່ຍອອກມາເບິ່ງດູ ເອົາໄມ້ເຄ່ຍເບິ່ງດູ. ຂໍອະໄພນຳ FC ຫຼາຍໆເນາະ. ໂດຍ ໃຫຍ່ບໍ່? ມາເບິ່ງແມ່ພໍ່ໃຫຍ່. ຈັກວ່າມັນເນົ່າແລ້ວບໍ່ຈັກ ເບິ່ງ ໄປເບິ່ງໄກ່ກ່ອນເດີ. ເບິ່ງໄກ່ດູ. ພໍ່ໃຫຍ່ມີແຕ່ແນວ ເປລີ ຍິບໆຢູ່ນີ້ກະ ລູກມັນນະ ລູກ ລູກໃໝ່ນະ. ຈັກວ່າແມ່ມັນນະບໍ່ຈັກເນາະ. ແມ່ແລ້ວໂຕນີ້. ຈັກວ່າແມ່ມັນຢູ່ນຳຫັ້ນ. ແມ່ມັນແລ້ວໂຕນີ້. ໂອ້ ແມ່ບັກໃຫຍ່ເລີຍນີ້ນະ. ໂອ້ ສະໜົກຕາດີລະ ສະໜົກນີ້. ແມ່ນ ຂອງກິນເພດເດ້. ບໍ່? ຂອງກິນເພງ ຂອງກິນເພງ. ພໍ່ໃຫຍ່ນີ້ ມັນເປັນພາກບໍ່ ພໍ່ໃຫຍ່? ບໍ່ແມ່ນບໍ່? ຈັກແຫຼະ ຈັກຊິເປັນພາກ ຈັກຊິເປັນແຜ່ນແລ້ວ. ຜູ້ ແຂງເນາະ. ໂອ້ ແຂງດີ ເມື່ອຄືນນີ້ແຫຼະ. ຮະ? ເມື່ອຄືນນີ້ແຫຼະ. ຈັກວ່າເບິ່ງ ຈັກວ່າແມ່ມັນນີ້ບໍ່ຈັກ. ເນາະ. ຜູ້ ພວກຕາຍ ທຳມະດາ. ໃຫ້ນ້ອງໃຫ້ເສື້ອພຸ້ນເນາະ. ໂອ້ຍເນາະ ພໍ່ໃຫຍ່ເນາະ ເສຍດາຍເດ້ ໂຕບັກໃຫຍ່ໜຶ່ງ. ເຈົ້າລູກແມ່ມັນ. ເຫັນບໍ່ພໍ່ໃຫຍ່? ບໍ່ເຫັນນີ້ ແມ່ ແມ່ໄກ່ໂຕນີ້ແຫຼະ. ບໍ່ອອກແລ້ວເດ້ ນີ້ໆໆ. ຫາກະເພາະເນາະ ຍັງອ່ອນຢູ່. ໂອ້ຍ ຢ້ານແມ່ ແມ່ມັນນີ້ແຫຼະ. ແມ່ມັນຕາຍປະບໍ່? ຕາຍປະເລີຍ. ໂອ້ຍ ໄດ້ບາດ ມີແນວຄົບແນວຕອດມັນຈັກເນາະຕຸ. ແນວດັງໄຟບາດນີ້. ມີແນວຕອດ ເນາະ. ບາດນີ້. ແມ່ມັນຕົກຈະໄມ່ງອດມາຂຶ້ນເນາະ ເບິ່ງນີ້. ແມ່ນ. ໄກ່ບໍ່ໄດ້ເຫງົາແລ້ວວ່າໂຕໄກ່ນີ້. ບໍ່ ບໍ່ເຄີຍ ບໍ່ໄດ້ເຫັນຕາຍຈັກເທື່ອ ຫາກະເຫັນ. ເຈົ້າງູຂີ້ໂກະຄົບມັນບໍ່ຈັກພໍ່ໃຫຍ່. ຈັງວ່າຢ້ານງູນີ້ແຫຼະ ງູແທ້. ເຮົາຍັງພີໆຢູ່ນີ້ ເຫັນບໍ່? ຕຸ້ຍກໍຕຸ້ຍແມ່ນບໍ່? ຕາຍຄືນນີ້ນະໄກ່. ໂອ້ ເຮົາກໍຕາຍ ເຮົາກໍຕາຍ ເຮົາກໍແຂງອັນນັ້ນຢູ່ ຍັງອ່ອນໆຢູ່. ແມ່ນຄວາມພໍ່ໃຫຍ່ເວົ້າ. ມັນນີ້ແຫຼະແນວຄົບມັນ. ຄັນສະໜົກບໍ່ເຫັນນະແມ່ນເນົ່າເນາະ. ເນົ່າແລ້ວ. ເປັນຈັ່ງໃດພໍ່ໃຫຍ່? ຢ່າເປີດເບິ່ງໃນນີ້ນະ ຢ້ານວ່າງູມັນ ມີແນວມັນລີ້ລີ້ຢູ່ນີ້ບໍ່? ລະວັງເດີພໍ່ໃຫຍ່. ໂດດໃສ່ ງູຢູ່ນີ້ຢູ່. ໂອ້ຍ ເບິ່ງ ເອົາຂຶ້ນໃຫ້ນະ ໃຫ້ອາຍະບໍ່? ຂົວລະເຮົາກໍຂົວເອົາແຕ່ຊີ້ນມັນ. ແມ່ນໆ ຂ້າງໃນມັນກໍ ກຳລັງເອົາໄກ່ຂຶ້ນໃຫ້ເມຍເພິ່ນເຮັດທຸກຄົນເລີຍ. ໂອ້ ອາຍະ ອາຍະລະວະ ອາຍະ ອາຍະ ເອີ້ນອາຍະລົງມາຄຸຍ. ທາງອາຍະນະທຸກຄົນເລີຍ. ນັ່ງສຳພາດກັນຢູ່ດີໆ ເພາະວ່າໄກ່ຕາຍ. ໄກ່ຕາຍ ໄກ່ໄປພັກແມ່ນັ້ນ ໄປຕົ້ມນ້ຳແລ້ວລວກ. ມັນບໍ່ໄດ້ກິນເຂົ້າກິນນ້ຳເລີຍ. ມັນບໍ່ແມ່ນ ມັນຄາແຕ່ຜັກໄກ່ຜັກລູກມັນນີ້ ເຮືອນຄົວ ອັນນັ້ນໄປຄົວ. ໄປຢູ່ເຮືອນຄົວພຸ້ນເດີ. ໂອ້ ໄປນີ້ໄດ້ແນວກິນເນາະພໍ່ໃຫຍ່ເນາະ ບັດນີ້ເນາະ. ໂອ້ຍ ຂອງກິນນັ້ນຊື້ມາວານນີ້ ກິນບໍ່ໄດ້ອຶດເນາະພໍ່ໃຫຍ່. ໃນໃຈບໍ່ຢາກໃຫ້ຕາຍ ມັນຕາຍໄປແລ້ວເນາະພໍ່ໃຫຍ່ເນາະ. ເອົາແລ້ວ ຕາຍແລ້ວກໍຕາຍ ໄກ່ຕາຍໄຄຢູ່ດອກ. ແມ່ນຢູ່ເນາະ. ໄດ້ກິນ. ຢາກຢູ່ບໍ່ສາວນ້ອຍຕົ້ມໄກ່? ໂອ້ ຢາກແລ້ວບໍ່ ແນວແຊບເລີຍຊະ. ນຶກວ່າສາວນ້ອຍຊິກິນນຳຊະດອກ. ໂອ້ຍ ເວົ້າຫຍອກຕູ້ ເວົ້າຫຍອກຕູ້ເອີຍ. ຊ່ວຍລະ ຂ້ອຍຄືຊ່ວຍຫຼາຍແລ້ວ. ເນາະ ຊ່ວຍຈັ່ງໃດນະ ເຮືອນກັບເພ. ເອົາແລ້ວ ໄກ່ກໍຕາຍ ໄດ້ ໄກ່ກໍບໍ່ຕາຍບັດນີ້. ເອົາແລ້ວ ໄດ້ເມຍບັດເສຍແນວໜຶ່ງ. ອັນນີ້ແຫຼະເພິ່ນເວົ້າວ່າ ອັນໄດ້ເຕົາບັດເສຍໝາ. ເອົາແລ້ວ ອັນນີ້ແລ້ວ ໄດ້ຢູ່ເມຍບັດມາບັດເຮືອນບັດເພ ເຮັດໄດ້ ເນາະ. ຖືກກັນກັບເພິ່ນເວົ້າໄດ້ເຕົາເສຍໝານີ້. ລູກຊາຍຢູ່ພຸ້ນ ຢູ່ບ້ານຫົວເມືອງພຸ້ນ ຂອງໝູ່ເຈົ້າໂລກອັນນີ້ ມັນເຫັນເລີຍໄດ໋. ໂອ້ ເອົາເຮືອນເພຈະບໍ່ພໍ ເອົາກະເພແລ້ວມາເບິ່ງໄດ້ບໍ່? ເອົາມື້ອື່ນບໍ່ໃຫ້ມາ ມື້ຮືຈັ່ງມາ ວ່າມື້ອື່ນວັນສິນເພັງ ມາເບິ່ງໃຫ້ກູນະ ກໍໂທໃສ່ໝໍອັນຊຸມມັນເຮັດນີ້ ມາເບິ່ງດູວ່າ. ໂອ້ ເຂົາບອກວ່າຍັງພັງທໍ່ຢູ່. ບໍ່ໄດ້ແລ້ວ. ເປັນຍາກເນາະພໍ່ໃຫຍ່ເນາະ. ຊິເຮັດແນວໃດຈັ່ງ ມັນກໍບໍ່ຄວນ ໝູ່ເຈົ້າວ່າຊິຄວນເພບໍ່ນີ້ເນາະ? ເຮົາວ່າເຂົາຕອກເລີກແຕ່ປູນ້ອຍພໍ່ໃຫຍ່. ຈັ່ງວ່າຕອກນ້ອຍກໍບໍ່ຄວນ ອັນຊິເລີກໄປແນວນັ້ນ ຈັ່ງວ່າ ໂອ້ຍ ມັນຊະ ຫາກໄປເບິ່ງໃກ້ໆນະ ຫົວເສົາມັນຫັກເລີຍພໍ່ໃຫຍ່ ມັນຫັກແລ້ວມັນຫຼຸດອອກເລີຍ. ຫົວເສົາກໍອອກໄປນຳເລີຍ. ຫົວເສົາອັນ ຫົວອັນດິນນັ້ນໃດ. ໂອ້ ເຮົາໄປເບິ່ງໃກ້ໆມື້ກີ້ນີ້. ໄມ້ຫຍັງເຂົາເຈົ້າເອົາມາເຮັດນຳມັນນະ ຮູ້ບໍ່? ໄມ້ຫຍັງພໍ່ໃຫຍ່ ເພິ່ນເອົາມາເຮັດໄມ້ຫຍັງ? ອັນໄມ້ອັນ ໄມ້ຄື ອັນໃດ ໄມ້ຂາວມັນນະ ຂາວນະ ໄມ້ຍາງ. ໄມ້ຍາງບໍ່? ໄມ້ຍາງ ມີແຕ່ໄມ້ຍາງເບິດ. ໂຕໜຶ່ງນັ້ນຊື້ມາແຕ່ບ້ານນັ້ນຜູ້ໃດ ບ້ານພີເໜືອຜູ້ໃດ. ໂອ້ ອັນຂາວນັ້ນໃດ ຂາວ 20 ເຊັນ ເອົາມາແຕ່ພີເໜືອພຸ້ນ. ອັນໂຕມາເຮັດເຊຍໂຕນີ້ ຊື້ໃນບ້ານເຮົານີ້ນີ້. ໂອ້ ຊື້ລ້ານປາຍ ຂາວໂຕນີ້ນະ ໄລ່ແລ້ວ ອັນຫຼັງເຮືອນບ່ອນວ່າຊິແມ່ນລົດນີ້ນັ້ນ ເບິດເກືອບຊິເບິດ 10 ລ້ານໄດ໋ ອັນເຮືອນອັນເຊຍອັນນີ້ນັ້ນໄດ໋. ແມ່ນ ກົວອີກແລ້ວ ຂ້ອຍຊື້ດິນຊື້ບລັອກ ມື້ມາແຕ່ໄປຊື້ເສົາແມ່ນບໍ່ ກໍເບິດ 7 ລ້ານ. ຮະ ຍ້ອນໄດ້ຊັ້ນ ເທິງຊາຍ ເທິງດິນ ເທິງຫີນ ເທິງບລັອກ ເອົາມານັ້ນ ເທິງປູນ ເບິດ 7 ລ້ານມື້ນັ້ນ. ບັດສັງກະສີກໍຍັງບໍ່ທັນໄລ່ເຂົາ ຂາວກໍຍັງບໍ່ໄດ້ໄລ່ໄດ້ຫັ້ນ. ຮະ ຈັ່ງວ່າໄປຊື້ 20 ລ້ານ 30 ພຸ້ນແຫຼ້ວ ໄປຊື້ຂາວນີ້ ມື້ຕະບິດນະໄປນັ້ນຊື້ 750 ພັນມື້ນັ້ນ. ມາບໍ່ພໍ ໄປຊື້ອີກເທື່ອທີສອງນີ້ 4 ແສນປາຍບາດ. ຮະ ຄືເບິ່ງຫັ້ນແຫຼະ ອັນຂາວນີ້. ໂອ້ ບັດບລັອກອີກບາດນີ້ ມື້ນັ້ນໄປຊື້ບລັອກສັງກະສີແມ່ນບໍ່? ບລັອກ 50 ສັງກະສີນັ້ນ 26 ແຜ່ນ. ຮະ ຕໍ່ເດ້ ບໍ່ພໍ່ໃຫຍ່ ເຮັດໄດ້ບາດນີ້ ສົມມຸດລົດມານີ້ມັນຍັງບໍ່ແລ້ວ ໄດ້ພໍ່ໃຫຍ່ ຈອດຢູ່ໃສກ່ອນ? ຈອດເຮືອນບ່າວແຫຼ້ກ່ອນກໍໄດ້ພໍ່ໃຫຍ່ ຍາກຫຍັງ ກັນຢູ່ເຊົ້ານີ້ນັ້ນ ຂ້ອຍໃຫ້ເຂົາຂາຍລົດນັ້ນ ມາຊື້ເອົາຢູ່ພີ້. ໂອ້ ມັນຊິຍາກມາແຫຼະ ປ່ຽນ ພວກມາຫຼອກ ມັນຫຼາຍຂັ້ນຕອນເນາະ ຕູ້ເນາະ ມາພຸ້ນເນາະ. ລົດມາແຕ່ໄທໄດ້ ບ່າວສີລັດ. ແມ່ນ ເສຍພາສີ ລູກນຳບອກວ່າໃຫ້ເຂົາຂາຍໂລດເດີ ພໍ່ ຈັ່ງເອົາມາຊັ້ນນະ. ມາຊື້ເອົາຢູ່ຝັ່ງເຮົາເນາະພໍ່ໃຫຍ່ເນາະ. ຊື້ເອົາ ສະບາຍ ບໍ່ໄດ້ເສຍເງິນເທື່ອດຽວ. ນີ້ມາພຸ້ນ ປ່ຽນພວງມາໄລແດ່ ປ່ຽນປ້າຍແດ່ ເທິງພວງມາໄລກໍເທິງເສຍພາສີແລ້ວ. ແມ່ນແຫຼະ ຍັງເຂົາມັນເວົ້ານັ້ນຫຼາຍ ມາແຕ່ປະເທດພຸ້ນເນາະ. ເສຍເງິນຫຼາຍ ເຈົ້າບໍ່ຊິເສຍຢູ່ ກໍກູກໍບໍ່ເສຍແລ້ວວ່າ. ເອົາເລີຍ ຂອງກູອັນເອົາມີແນວໃຫ້ເຂົາແລ້ວ. ເທິງເສຍພາສີ ເທິງປ່ຽນນັ້ນປ່ຽນນີ້ກໍບໍ່ເປັນ ເຮັດບໍ່ ມັນຍັງບໍ່ ຕົວມັນປົກຫຼັງນັ້ນ ເຮັດເລື່ອງດັງເລື່ອງດັງຢູ່. ແມ່ນແຫຼະ ອັນນີ້ມັນຫັກແລ້ວມັນສັ່ນລົງເລີຍເນາະພໍ່ໃຫຍ່ເນາະ. ສົບລົງເລີຍເນາະ ຕົວນັ້ນເພິ່ນເປີດ ເຫັນບໍ່ ປີ້ນໄປເລີຍຕົວນັ້ນບັດ. ອັນນີ້ເຫັນບໍ່ ໂອ້ ໄປນອນຕົວນັ້ນຊິ ໜ້າຈະ ຂ້ອຍກໍບໍ່ໄດ້ໄປນອນ ຂ້ອຍບໍ່ຫານເພິ່ນ ຂ້ອຍຢ້ານ. ບໍ່ພໍ່ໃຫຍ່ ມູນຄ່າແປງໃໝ່ນີ້ ວ່າຊິເບິດເທົ່າໃດພໍ່ໃຫຍ່? ເບິດຫຼາຍເລີຍພໍ່ໃຫຍ່. ຈັກແລ້ວ ເຈົ້າໃຫ້ເຂົາມາເບິ່ງເລີຍ. ຕີລາຄາມາເນາະ. ໂອ້ ຕົວໃດກໍແມ່ນໃຫ້ເຂົາເຮັດນຳ ຂ້ອຍ ຂອງຂ້ອຍບໍ່ໄດ້ເຮັດ. ໃຫ້ເຂົາເຮັດອີກແລ້ວບັດນີ້. ເຈົ້າຊິເບິດຮອດ 10 ອີກບໍ່ຈັກພໍ່ໃຫຍ່ ເບິດຫຼາຍໃດ໋. ຢ້ານຢູ່ ຂ້າງນີ້ກໍບັກໃຫຍ່ໜຶ່ງຫັ້ນ ຊ່ຳກັນເລີຍກັບຕົວເກົ່ານະ. ເພິ່ນເປີດມາຮອດຕະພີ້ ບອກລູກຊາຍວ່າ ມື້ໃດໂຕມາແລ້ວເອົາມາໃຫ້ເດີວ່າ ຈັກ 4-5 ໝື່ນ. ອໍ ຕ້ອງໃຫ້ລູກຊາຍຊ່ອຍອີກບໍ່ພໍ່ໃຫຍ່? ບໍ່ແລ້ວ ຢືມໄດ໋. ຢືມບໍ່? ຢືມລູກຊາຍບາດນີ້. ຢືມລູກຊາຍ ຢືມ 50,000 ບໍ່ພໍ່ໃຫຍ່? ຢືມ 50,000. ລູກຊາຍເພິ່ນເຈົ້າໄປນຳຫັ້ນແຫຼະ. ໂອ້ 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 ມັນຊິມາໃຫ້ ມັນຊິມາໄຖນາເຮັດອັນນີ້ເດ້ ຍອດເຂົ້າແນວນັ້ນແຫຼະ ມາກັບລູກມັນສອງຄົນ ລູກນັ້ນກໍມານຳຫຼັງນີ້ກໍຜູ້ໜຶ່ງ ມາກ່ອນກໍຜູ້ໜຶ່ງນະ. ໂອ້ ເຂົາຊິມາເຮັດໃຫ້ ບໍ່ໄດ້ຈ້າງບໍ່ໄດ້ຫຍັງດອກ. ໂອ້ ບໍ່ໄດ້ເຂົ້າໄດ້ຫຍັງ ເຂົາກໍມາເອົານຳ. ບໍ່ ບໍ່ ເຂົາບໍ່ໄດ້ເອົາ. ເອົາເລີຍ. ໂອ້ ເຂົາເຮັດໃຫ້ ຄູນອັນນີ້ເນາະພໍ່ໃຫຍ່ເນາະ. ເອົາກໍລູກຂ້ອຍເອງເດ້. ຄູນອັນນີ້ຊະ. ບາດນີ້ລະໝໍລູກນັ້ນຢາກໄດ້ອັນນັ້ນນຳຂ້ອຍ ກໍເຂົາຊິເຮັດໃຫ້. ຢາກໄດ້ຫຍັງພໍ່ໃຫຍ່? ມັນຢາກໄດ້ເງິນນຳຂ້ອຍ ແລ້ວຊິໄປຊື້ອັນລົດອັນກ່ຽວເຂົ້າຫັ້ນນະ ລົດດູດນັ້ນ. ລົດດູດເຂົ້າ. ລົດເຂົ້າ. ເພິ່ນວ່າຢາກຢືມນຳຫັ້ນແຫຼະ. ແຕ່ກີ້ກໍວ່າມີ ຂ້ອຍກໍມີແຜນການແນວຢາກເຮັດຢູ່ ແຕ່ວ່າລູກຢືມໃຫ້ມັນສາກ່ອນ. 700,000 ພຸ້ນໃດ໋. 700,000 ບໍ່ພໍ່ໃຫຍ່? 700,000 ແລ້ວລົດລຸ້ນໃຫຍ່ຫັ້ນເດ້. ຈັ່ງວ່າເງິນລ້ານໜຶ່ງ ຊິເຫຼືອຫຼາຍປານໃດ 300,000 ເນາະ. ແມ່ນແລ້ວ 300,000. ເອົ້າ ບັດລົດກະບະເດ້ຊະພໍ່ໃຫຍ່? ລົດກະບະມັນຕ່າງຫາກ. ໂອ້ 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 ມັນລຸ້ນທວນຕ່າງຫາກ. ຂອງແນວເຂົາຕື່ມນຳລົດນະ ອັນນີ້ກໍດີ ເງິນລ້ານນີ້ກໍດີ. ສະແດງວ່າເຂົາຊື້ລົດນີ້ໃຫ້ຄັນໜຶ່ງ ແລ້ວເຂົາເອົາເງິນໃຫ້ລ້ານໜຶ່ງອີກ. ລ້ານໜຶ່ງ. ປາໂຕ ເອົາໜ້າຂ້ອຍ ເຈົ້າວ່າມັນໜ້ອຍບໍ່? ແມ່ນແລ້ວ 370 ຊອບແມ່ນບໍ່? ປາໂຕ ເອົາເຄິ່ງໜຶ່ງກໍຢ່າງບໍ່ໄດ້ກໍ 100 ປາຍແມ່ນບໍ່? ແມ່ນແລ້ວ. ແນ່ ເບິດທີບແລ້ວພໍ່ໃຫຍ່ ນາພໍ່ໃຫຍ່ນີ້. ແມ່ນເບິດນີ້. ແມ່ນເຮັດໃຫ້ແມ່ນເລີຍ. ໂອ້ ເສດຖີເລີຍໄດ໋ນີ້ໄດ໋. ເສດຖີບ້ານນອກບ້ານນາເຮົາໄດ໋ເນາະພໍ່ໃຫຍ່ເນາະ. ນີ້ນະ ທຳມະດາ. ທຳມະດາເດ້ພໍ່ໃຫຍ່ເນາະ. ນັ້ນແຫຼະ ແມ່ເຖົ້າມາເບິ່ງນອນ. ເຮັດບໍ່ແລ້ວໄດ໋ບໍ່ ຄັນໝູ່ເຈົ້າບໍ່ມາຊ່ອຍ. ມັນຫຼາຍ ເນາະ. ເພິ່ນກໍເຫັນແລ້ວບໍ່ງົວພໍ່ໃຫຍ່? ແມ່ເຖົ້າມາເພິ່ນເຫັນແລ້ວບໍ່ງົວ? ພໍ່ໃຫຍ່ບອກແລ້ວບໍ່? ເຫັນແລ້ວ. ໄລ່ເຂົ້າຄອກເຂົ້າແລ້ງກໍເຫັນແລ້ວເນາະ ແຊວໆແລ້ວງົວ ຫັ້ນບຸກຫົວ. ບໍ່ໄປໃສແລ້ວມື້ນີ້ເນາະ ວົນວຽນນີ້ແຫຼະ ໝາກມ່ວງຫຼົ່ນຕະຫຼອດເດ້. ເລາະກິນໝາກມ່ວງຫັ້ນແຫຼະ. ກິນໝາກມ່ວງ ງົວບໍ່ແມ່ນງົວຂ້ອຍເດ້ ງົວເຂົາເດ້ນີ້. ເອົ້າ ງົວເຂົາຊິບໍ່ພໍ່ໃຫຍ່? ເອົາແລ້ວ ຈັງຫວະເຂົາຫວດຊວນແລ້ວມັນ ອື ງົວເຂົາ ງົວໄທບ້ານບໍ່ໄດ້ນີ້. ໂອ້ ນຶກວ່າງົວພໍ່ໃຫຍ່. ບໍ່ໄດ້ອ່ານປົກກະຕິເດ້. ຢາກງົວຕົວເອງມາອີກເນາະ. ນັ້ນແຫຼະ.